ນ ປົວແລ້ວເດີ ທີມຈະບ່ອນເຈົ້າທີ່ກິນກ່ອນ ປາກະລຶງແງກ ປາກະລຶງແງກໄປແລ້ວໂຕໜຶ່ງ ອ້າວ ພຸກໃຫຍ່ອີກແລ້ວທຸກຄົນນີ້ ໂອ້ ໂຕແມ່ນະທຸກຄົນ ໂອ້ ອີກແລ້ວນີ້ ທຸກຄົນ ມັນພຸກອີກແລ້ວນີ້ ສາມແຕ້ມແລ້ວນະທຸກຄົນ ມັນພຸກນະ ປາກະລຶງແງກ ຂອງຂາວ ອ້າວ ແລ້ວກັບດັກ ຕອນນີ້ກໍມາຮອດທີ່ພັກແລ້ວເນາະ ຮອບໜຶ່ງ ຮອບແລກແຫກໝານ ເບິ່ງຜົນງານໄດ້ຈັກແຕ້ມ. ຮອດທີ່ພັກລະ ສະອອນເດ້ ໂຕໃຫຍ່ນີ້ ໜຶ່ງ ສອງ ກະລຶງແງບ ສາມໂຕ ໂຕໃຫຍ່ນະ. ຮອບແລກໄດ້ສ່ຳນີ້ລະ ພໍໄດ້ກິນກັນຢູ່ ສອງ ສີ່ ຫົກ ແປດ 10 12 14 16 18 20 21 21 ແຕ້ມ ໂຕໃຫຍ່ສາມ 21 ແຕ້ມ ເອົ້າ. ຕອນເຊົ້າ ຍາມກັບຮອບເຊົ້າເນາະ ມາລຸ້ນນຳກັນເບິ່ງວ່າຊິແມ່ນບໍ່ເນາະ ຕອນເຊົ້ານະ. ມາໜູຫວາຍໜູພຸກເດີ ໜູຫວາຍໜູພຸກກະຮອກ. ທາງຂາວແຕ້ມໜຶ່ງທຸກຄົນ ເມື່ອຄືນນີ້ຖືກໜູພຸກລະ ໜູພຸກໃຫຍ່ທຸກຄົນ ຢູ່ນີ້ກັບຢູ່ນີ້ ແຕ່ບ່ອນນີ້ບໍ່ຖືກແລ້ວເນາະ. ກັບໄປລຸ້ນນຳກັນຕໍ່ເນາະທຸກຄົນ ແຕ້ມແລກ ແຕ້ມແລກຂອງຕອນເຊົ້າເນາະ ຕອນນີ້ເນາະ. ນັ້ນລະທຸກຄົນ ກົກໄມ້ໃຫຍ່ ແດດອອກແລ້ວ. ຕອນນີ້ຄືຈະມີໜູຫວາຍໜູພຸກ ແຕ່ໃສ່ບໍ່ຖືກນະທຸກຄົນ ເບິ່ງຢ່າງ ຈະເປັນໜູພຸກເນາະ. ເອົາ ຮອບເຊົ້າ ໜູພຸກແຕ້ມໜຶ່ງລະທຸກຄົນ ໜູພຸກ ຫຼືວ່າໜູຂີ້ຂົມນັ້ນເອງນະທຸກຄົນ. ກໍໝານໆກັນແລ້ວ ໄປລຸ້ນນຳກັນຕໍ່ທຸກຄົນ. ແຖວນີ້ມີຮອຍຟານທຸກຄົນ ຮອຍໂຕຟານມາກິນນ້ຳ ມາຊອກກິນເນາະ ແຖວນີ້ເນາະ. ທຸກຄົນ ແຕ້ມທອງຂາວ ແລ່ນບໍ່ຖືກເນາະ. ບໍ່ຄ່ອຍໝານເນາະ ຮອບເຊົ້ານີ້ທຸກຄົນ ແລ້ວຮອບນີ້ເນາະ ມາໃສ່ກັບດັກໜູ ຫຼືວ່າເປັນເພາະວ່າຂ້າພະເຈົ້າເອົາຫົວສາລີນີ້ມາໃສ່ຮູ້ເນາະທຸກຄົນເນາະ. ເຮົາກໍມາລອງຄັ້ງແລກເນາະ ເອົາຫົວສາລີໃສ່ ເພາະວ່າຄິດວ່າມັນຈະງ່າຍຫັ້ນນະທຸກຄົນ ງ່າຍ ແຕ່ວ່າມັນບໍ່ຖືກເນາະ. ເຂດນີ້ມັນບໍ່ຖືກ ເພາະວ່າໜູມັນລັກລະທຸກຄົນ. ມັນເປັນໜູຢູ່ ໜູທີ່ວ່າລັກທີ່ສຸດລະທຸກຄົນ. ນີ້ທຸກຄົນ ມາແຕ່ລະເທື່ອນີ້ ແຕ່ລະຊຸດນີ້ ບໍ່ໃຫ້ວ່າແລ້ວຄວາມຫຼາຍໜູເນາະ ໜູຂອບເຂດນີ້ນະ. ມາຊຸດນີ້ ຂ້າພະເຈົ້າເອົາຫົວໃຫຍ່ນີ້ໃສ່ ຢ້ານມັນຈະຮູ້ເນາະທຸກຄົນເນາະ. ເພາະແປກໆ ມັນເຫັນແປກໆ ມັນຈະບໍ່ກິນເນາະແຖວນີ້ນະ. ມັນສະຫຼາດອີ່ຫຼີ. ໜູຫວາຍບໍ່ ທອງຂາວບໍ່? ໜູຫວາຍ ບໍ່ຕາຍໃຊ່ປະ? ຍັງ ໜູຫວາຍ. ເອົ້າ ລັ່ນ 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 ນີ້ ນີ້ ເບິ່ງ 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 ເອົ້າ ໜູນ້ອຍ ບັນຍາກາດ ການຢາມກັບດັກໜູຕອນເຊົ້າ. ໂອ້ ຕອນນີ້ກໍຢາມກັບດັກສຳເລັດເປັນທີ່ຮຽບຮ້ອຍ ກໍຈະພາກັນເດີນທາງກັບບ້ານເລີຍຕອນນີ້. ສຳລັບຄລິບນີ້ ໂອ້ 17 18 18 ໂຕຕອນເຊົ້າ ຊົ່ວ ຮອບດຶກຮອບຄືນ ໂຕໃຫຍ່ມາ. ເອົາ ໝານໆເດີ ມາຊອກຢູ່ຫາກິນມື້ນີ້ ກະຫຼິ້ນສີ່ແຕ້ມ ໜູຫວາຍ ບໍ່ໄດ້ຈັກແຕ້ມ ໜູຫວາຍ ໄດ້ແຕ່ໜູພຸກ ສີ່ແຕ້ມ ພໍດີແບ່ງຄົນລະສອງ. ນີ້ກໍຈະເດີນທາງກັບບ້ານ ພົບກັນໃໝ່ໃນຄລິບໃໝ່ເນາະທຸກຄົນເນາະ. ສຳລັບຄລິບນີ້ຕ້ອງຈົບໄວ້ພຽງເທົ່ານີ້ກ່ອນ.